ຍາກອນອາກາດປະຈຳວັນທີ 21 ພະຈິກ, ມວນອາກາດໜາວເຢັນທີ່ປະເທດຈີນ ຍັງແຜ່ລົງມາປົກຄຸມຢູ່ທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງເຮັດໃຫ້ອາກາດເຢັນຫາໜາວເຢັນຢູ່ໃນແຕ່ລະພາກ ແລະ ອາກາດຈະໜາວເຢັນຫຼາຍຢູ່ບັນດາແຂວງພາກເໜືອລົງຫາພາກກາງ ແລະ ເຂດພູພຽງບໍລະເວນ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ. ພາກເໜືອດ້ານຕາເວັນອອກ ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 9 ຫາ 21 ອົງສາ. ພາກເໜືອດ້ານຕາເວັນຕົກ ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 13 ຫາ 29 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນ ແລະ ມີລົມພັດແຮງຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 20 ຫາ 32 ອົງສາ. ພາກກາງ ອາກາດເຢັນຫາໜາວເຢັນ, ພ້ອມມີລົມພັດແຮງຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 15 ຫາ 31 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 13 ຫາ 29 ອົງສາ. ພາກໃຕ້ ອາກາດເຢັນຫາໜາວເຢັນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນຫາໜາວເຢັນ, ພ້ອມມີຝົນຕົກໃນລະດັບຄ່ອຍເປັນບາງໂອກາດ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 10 ຫາ 26 ອົງສາ.